ສະບາຍດີ, ວິດີໂອນີ້ຈະເປັນວິດີໂອແນະນຳຂັ້ນຕອນໃນການວັດແທກໄມ້ ແລະ ຈັດປະເພດໄມ້ທ່ອນ. ເຊິ່ງວິດີໂອນີ້ມີຈຸດປະສົງເພື່ອເປັນການແນະນຳໃຫ້ຜູ້ປູກໄມ້ໄດ້ຮູ້ຈັກວິທີການຕັດ, ການວັດແທກ ແລະ ການຈັດປະເພດໄມ້ທ່ອນ ເພື່ອໃຫ້ໄດ້ຕາມກຳນົດ ແລະ ຄວາມຕ້ອງການຂອງຕະຫຼາດ. ເພາະຢູ່ໃນຂັ້ນຕອນສະເໜີການຂາຍໄມ້ໃນແອັບ Woodpecker, ທ່ານຕ້ອງໄດ້ປ້ອນຂໍ້ມູນກ່ຽວກັບການເລືອກເກຣດໄມ້ ແລະ ປ້ອນຂໍ້ມູນການວັດແທກໄມ້ໃສ່ໃນແອັບດັ່ງກ່າວ, ເຊິ່ງທ່ານສາມາດປະຕິບັດຕາມແຕ່ລະບາດກ້າວດັ່ງຕໍ່ໄປນີ້. ບາດກ້າວທີ 1 ການວັດແທກຄວາມຍາວຂອງໄມ້ທ່ອນ. ເພື່ອໃຫ້ໄມ້ທ່ອນຂອງທ່ານມີຄຸນຄ່າສູງທີ່ສຸດນັ້ນ, ການວັດແທກ ແລະ ການໝາຍຄວາມຍາວຂອງທ່ອນ ເພື່ອໃຫ້ໄດ້ໄມ້ທ່ອນທີ່ປະເພດ ຫຼື ເກຣດດີທີ່ສຸດນັ້ນ ໃຫ້ເບິ່ງຕາມຮູບພາບນີ້ໄດ້ເລີຍ. ເຊິ່ງຮູບພາບນີ້ຈະສະແດງໃຫ້ເຫັນການວັດແທກໄມ້ທ່ອນທີ່ກົ່ງ ຫຼື ຄົດ ແລະ ການວັດແທກໄມ້ທ່ອນທີ່ມີຕຳໜິ. ການວັດແທກໄມ້ທ່ອນທີ່ກົ່ງ ຫຼື ຄົດ. ການວັດແທກຕາມຮູບພາບທາງດ້ານຊ້າຍມືຂອງທ່ານ ແມ່ນຈະໄດ້ໄມ້ເກຣດ A ທັງໝົດສອງທ່ອນ. ການວັດແທກຕາມຮູບພາບດ້ານຂວາມືຂອງທ່ານ ແມ່ນຈະໄດ້ໄມ້ເກຣດ A ໜຶ່ງທ່ອນ ແລະ ໄມ້ເກຣດ B ໜຶ່ງທ່ອນ. ການວັດແທກໄມ້ທ່ອນທີ່ມີຕຳໜິ. ການວັດແທກຕາມຮູບພາບທາງດ້ານຊ້າຍມືຂອງທ່ານ ແມ່ນຈະໄດ້ໄມ້ເກຣດ A ທັງໝົດສອງທ່ອນ. ການວັດແທກຕາມຮູບພາບດ້ານຂວາມືຂອງທ່ານ ແມ່ນຈະໄດ້ໄມ້ເກຣດ A ໜຶ່ງທ່ອນ ແລະ ໄມ້ເກຣດ B ໜຶ່ງທ່ອນ. ບາດກ້າວທີ 2 ການຕັດບັ້ນໄມ້ອອກເປັນທ່ອນ. ໃນເວລາການຕັດບັ້ນ, ທ່ານຄວນຄຳນຶງເຖິງສະຖານະການຂອງໄມ້ທີ່ນອນຢູ່, ໂດຍສະເພາະແມ່ນການກົດໜີບລົງ ແລະ ແຮງດີດໂຕຂອງໄມ້, ເພື່ອໃນເວລາບັ້ນທ່ອນບໍ່ໃຫ້ເກີດມີອັນຕະລາຍກັບທ່ານ ແລະ ບໍ່ໃຫ້ໄມ້ຈີກເວລາທີ່ໄມ້ດີດໂຕຂຶ້ນ. ການຕັດກິ່ງງ່າອອກກໍສຳຄັນ. ນີ້ແມ່ນຕົວຢ່າງການຕັດບັ້ນທ່ອນຂອງໄມ້. ບາດກ້າວທີ 3 ການວັດແທກບໍລິມາດໄມ້ທ່ອນ. ແມ່ນຈະໄດ້ມາຈາກການວັດແທກໜ້າຕ່າງບໍລິເວນສອງສ່ວນຂອງໄມ້ທ່ອນ ສ່ວນລະສອງຄັ້ງ. ນີ້ແມ່ນສູດຄິດໄລ່ໜ້າຕ່າງຂອງໄມ້ D ເທົ່າກັບ D1 ບວກ D2 ບວກ D3 ບວກ D4 ຫານໃຫ້ 4. ເມື່ອທ່ານຮູ້ຈັກໜ້າຕ່າງສະເລ່ຍຂອງໄມ້ທ່ອນແລ້ວ, ໃຫ້ນຳໄປໃຊ້ກັບສູດຄິດໄລ່ຂ້າງລຸ່ມ ແລ້ວຈະໄດ້ບໍລິມາດຂອງໄມ້ທ່ອນ. V ແມ່ນບໍລິມາດໄມ້ທ່ອນ, D ແມ່ນໜ້າຕ່າງ ແລະ L ແມ່ນລວງຍາວຂອງໄມ້ທ່ອນ. ນີ້ແມ່ນຕົວຢ່າງການຄິດໄລ່. ທຳອິດໃຫ້ວັດແທກໜ້າຕ່າງ ແລະ ລວງຍາວຂອງໄມ້ທ່ອນ. ຕໍ່ມານຳໜ້າຕ່າງທີ່ວັດແທກໄດ້ມາຄິດໄລ່ໜ້າຕ່າງສະເລ່ຍ ແລະ ຕໍ່ມາໃຫ້ຄິດໄລ່ຫາບໍລິມາດໄມ້ເປັນຊັງຕີແມັດກ້ອນ. ບາດນີ້ເຮົາກໍຈະໄດ້ບໍລິມາດໄມ້ທ່ອນເປັນແມັດກ້ອນດັ່ງນີ້. ຫຼັງຈາກນີ້ເຮົາຈະປ່ຽນຕົວເລກບໍລິມາດໄມ້ທ່ອນເປັນຕົວເລກທົດສະນິຍົມ. ສິ່ງທີ່ຄວນຈຳ. ທຸກການຄິດໄລ່ຈະນຳໃຊ້ຫົວໜ່ວຍເປັນແມັດ. ຕົວຢ່າງ, 8 ຊັງຕີແມັດ ເທົ່າກັບ 0.08 ແມັດ. ໄມ້ທ່ອນທີ່ຕັດຄວນຊື່. ການບັ້ນໄມ້ທ່ອນຄວນມີຄວາມຍາວຖືກຕ້ອງ ເຊັ່ນ 2.2 ແມັດ ຫຼື ຕາມຄວາມຕ້ອງການຂອງຜູ້ຊື້. ຫາກໄມ້ທ່ອນທີ່ພົບຫັກກົມ, ໃຫ້ວັດແທກສອງຄັ້ງຕັ້ງສາກກັນ. ກໍລະນີໄມ້ທ່ອນບໍ່ກົມ, ໃຫ້ວັດແທກສອງຄັ້ງຄືກັນ, ໂດຍໃຫ້ວັດແທກຂ້າງທີ່ກວ້າງສຸດ ແລະ ດ້ານທີ່ແຄບສຸດເພື່ອມາສະເລ່ຍກັນ. ບາດກ້າວທີ 4 ການໝາຍທ່ອນໄມ້. ການໝາຍທ່ອນໄມ້ຈະຕ້ອງປະຕິບັດໄປຕາມຮູບພາບທີ່ສະແດງດັ່ງຕໍ່ໄປນີ້, ເຊິ່ງສິ່ງສຳຄັນທີ່ສຸດແມ່ນເພື່ອຄວາມແນ່ໃຈ ໃຫ້ຮູ້ທີ່ມາຕົວຈິງຂອງໄມ້ທ່ອນຈາກສວນປູກນັ້ນ ແລະ ບໍ່ໃຫ້ໄມ້ທ່ອນມີໂອກາດໄປປະປົນກັບໄມ້ຈາກແຫຼ່ງອື່ນ, ເຊິ່ງບໍ່ສາມາດຈະຍອມຮັບໄດ້. ນີ້ແມ່ນຕົວຢ່າງການໝາຍທ່ອນໄມ້, ເຊິ່ງຈະປະກອບມີຫົກຢ່າງຄື 1 ໜ້າຕ່າງ, 2 ຄວາມຍາວຂອງທ່ອນໄມ້, 3 ເກຣດ ຫຼື ປະເພດໄມ້, 4 ຊື່ບ້ານ ຖ້າຈຳເປັນ, 5 ເລກລະຫັດເຈົ້າຂອງສວນປູກ, 6 ເລກລະຫັດຂອງສວນປູກ. ບາດກ້າວທີ 5 ການຈັດປະເພດໄມ້ ຫຼື ເກຣດໄມ້. ການຈັດປະເພດ ຫຼື ເກຣດໄມ້ນັ້ນ ອາດຈະຕ້ອງຈັດຕາມຄວາມຮຽກຮ້ອງຕ້ອງການຂອງຜູ້ຊື້ໄມ້. ນີ້ແມ່ນຕາຕະລາງການຈັດປະເພດ ແລະ ເງື່ອນໄຂການຕັດບັ້ນທ່ອນໄມ້ສັກ. ນີ້ແມ່ນຮູບພາບຕົວຢ່າງ ສະແດງໃຫ້ເຫັນລັກສະນະໄມ້ທ່ອນແຕ່ລະເກຣດ.